ໃໝ່ສົງຂະ ພໍ່ແມ່ພີ່ນ້ອງ FC ຂອງຂ້າເຮົາ ຈາວັນຊ່ອງຂ່າວ ຄຸນຕົ້ນ ກຸລອງນຳກັນເອົາ ໃໝ່ສົງ ຄູ່ເຈົ້າຄູ່ຕົນ ຄູ່ປ້າຂ້າ ໃໝ່ສົງຂະ. ໃນວັນແລກກໍແມ່ນມາໃນວັນທີ 24 ເດືອນ 8 2026 ນັ້ນແຫຼະເນາະ ມາພົບກັນຕັ້ງຂ້າເຮົາແຖມກຳໜຶ່ງ ຈາວັນ. ເມື່ອໃນກໍຂ້າເຮົາທີ່ແລ້ວ ກ່ຽວກັບເລື່ອງ ພາຍທັງດ້ວຍເລື່ອງຂີປະນາວຸດນະຄະເນາະ ອັນທີ່ເມືອງກົວເຣຍເໜືອນະຄະເນາະ ນັ້ນກໍທີ່ທາງກົວເຣຍເໜືອໄດ້ອາປັນ ໄດ້ເຂົ້າມາຊ່ວຍແຖມເຮັດແຮງຊຶກ ໂດຍເລື່ອງຂີປະນາວຸດອັນມີຢູ່ໃນຍາມພ້ອງມື້ດຽວນີ້ຄະເນາະ ທີ່ອັນຣັດເຊຍໄດ້ຮັບມານັ້ນ ຂີປະນາວຸດນັ້ນມີຂີປະນາວຸດໂຕຫຼາຍໆ ທີ່ອັນໄດ້ມາໃຊ້ປາງຕຶກ ແລະ ຢູ່ໃສ່ຢູເຄຣນຢູ່ໃນຍາມພ້ອງມື້ດຽວນີ້ຄະເນາະ. ຂ້າເຮົາທີ່ມາລາດໂດຍເລື່ອງ ປ່ອງແລງແຈ້ງເຖິງເປັນພາສາຄວາມໃຕ້ເຮົານັ້ນວ່າເປັນຂີປະນາວຸດ ແລະ ໝາກມືຕື່ນຍາມໂຕໃດ ອັນຢື້ໄດ້ໄກຮ້າວແຮງນັ້ນນະຄະເນາະ ທີ່ອັນມາໃຊ້ຕຶກ ແລະ ຫຼໍ່ຕຶກຢູເຄຣນຢູ່ໃນຍາມພ້ອງເງົາລາຍມື້ດຽວນີ້ຄະເນາະ. ນັ້ນກໍທີ່ອັນຂີປະນາວຸດຮ້ອງວ່າ KN ນະຄະເນາະ KN ນະ 23 ນະຄະເນາະ 23 ຮາວາຊອງນະຄະ ເປັນຊື່ເມືອງກົວເຣຍເໜືອນະຄະເນາະ ຮາວາຊອງນະເນາະ KN 23 ຮາວາຊອງນະຄະເນາະ 11 GA ນະຄະເນາະ ນຳບັດໜຶ່ງຄະນະ ທີ່ອັນຣັດເຊຍໄດ້ເອົາມາໃຊ້ຢູ່ໃນຍາມພ້ອງມື້ດຽວນີ້ຄະນະ ທີ່ຫຼໍ່ຕຶກໂທນຊຶກປັດຢູເຄຣນໃນຍາມພ້ອງມື້ດຽວນີ້ຄະເນາະ. ເອົາມີແຖມໂຕໜຶ່ງ KN 24 ນະຄະ KN 24 ຮາວາຊອງ R11 NA ໂຕນັ້ນກໍໄດ້ວ່າຢື້ໄດ້ໄກຮ້າວແຮງນະຄະເນາະ ອັນໄດ້ໃຊ້ມາຫຼໍ່ຕຶກເປີດໜ້າຊຶກສູ່ຢູເຄຣນນະຄະເນາະ ທີ່ເຮັດໃຫ້ຢູເຄຣນນະເຮບບໍ່ຄະໄລໝາງກຳນະຄະເນາະ. ກຳນັ້ນມີແຖມໂຕອັນໃໝ່ໆແທ້ງ ອັນທາງຝ່າຍທາງກອງທັບເປັນແຮງກົວເຣຍເໜືອໄດ້ອັບເຂົ້າມາແທ້ງ ນັ້ນກໍອັນໃໝ່ໆຄະນະ ພາຍໃນປີ 2026 ໃນປີນີ້ຄະເນາະ ທີ່ຕັ້ງແຕ່ໄດ້ມີປາງຕຶກກັນມາຕັ້ງແຕ່ເມື່ອປີ 2023 ຄະເນາະ ມາເຖິງ 2024 25 26 ນະຄະ ອັນໃໝ່ໆມາແທ້ງໂຕນີ້ ໄປຢື້ໄດ້ໄກເໝືອນກັນນະຄະເນາະ KN 30 ນະຄະ KN 30 ຮາວາຊອງ 11 C ໂຕນີ້ໄດ້ວ່າໂຕອັນໃໝ່ ອັນມີຫົວລົບນິວເຄລຍ ອັນມັນທີ່ຢື້ໄດ້ໄກ ແລະ ແຕກເຖິງຮ້າວແຮງຄະເນາະ. ຕັ້ງແຕ່ກອງທັບເປັນແຮງຣັດເຊຍໄດ້ມີການເປີດໜ້າຊຶກ ໂທໜ້າຊຶກ ຫຼໍ່ຕຶກຢູເຄຣນມາຕັ້ງແຕ່ເມື່ອປີ 2023 ພໍເຖິງມື້ດຽວນີ້ຄະເນາະ ເຮັດໃຫ້ຝ່າຍທາງກອງທັບເປັນແຮງຢູເຄຣນນີ້ກໍໄດ້ມີການຄົ້ນວົນທັດສ້າງດ້ວຍວ່າ ອັນເປັນຈາກມັນຄະເນາະ ຈາກໝາກຂີປະນາວຸດທີ່ອັນກົວເຣຍເໜືອໄດ້ອາປັນຣັດເຊຍ ທີ່ເຮັດໃຫ້ຣັດເຊຍໄດ້ມີໝາກມືຈື່ນຍາມຫຼັກໃນກອງກາງຂີປະນາວຸດໂຕນັ້ນມາຫຼໍ່ຕຶກປັດຢູເຄຣນໃນຍາມພ້ອງມື້ດຽວນີ້ຄະເນາະ ຊ່ວຍເຂົ້າມາຕັ້ງແຕ່ເມື່ອປີ 2023 ເຮັດໃຫ້ຝ່າຍທາງກອງທັບເປັນແຮງ ຝ່າຍທາງເໜືອກໍຫາວ່າກອງທັບເປັນແຮງຢູເຄຣນນັ້ນໄດ້ເຈຍດ້ວຍໝາກອັນຕົກລົງກວ່າເໜີຫຼີນັ້ນ ເຮັດໃຫ້ຮູ້ວ່າເປັນຂີປະນາວຸດທີ່ອັນເມືອງກົວເຣຍເໜືອໄດ້ຊ່ວຍເຂົ້າມານັ້ນ ມີຈາກມັນຄະນະເນາະ ແລະ ເຈຍກົດທັດດ້ວຍວ່າເປັນຂອງເມືອງກົວເຣຍເໜືອນະຄະເນາະ. ກຳນັ້ນມາແທ້ງ ຂີປະນາວຸດແທ້ງໂຕໜຶ່ງ ອັນນີ້ກໍໄດ້ວ່າອັນໃໝ່ໆແທ້ງ ໂຕນີ້ອັນຕຶກທີ່ສົ່ງເປັນແຮງນະ ຊຶ່ງຊ່ວຍເຂົ້າມາໂຕນີ້ ອັນນັ້ນກໍມີຢູ່ແທ້ງສອງເມວ ເຂົາວ່ານະ ສອງເມວນີ້ເປັນ KN 23 ແລະ KN 24 ນະຄະ ໂຕອັນໃໝ່ແທ້ງ ແລ້ວກໍຢື້ໄດ້ຕັ້ງໄກມັນໄດ້ຕາ 700 ຫຼັກໄມທະເລຄະເນາະ ແລ້ວກໍ KN 24 ນະ ຢື້ໄດ້ຕາ 400 ກິໂລ ເມື່ອໄກ 700 ກິໂລກໍນະ 400 ກິໂລນະຄະເນາະ ຕາ 400 ກິໂລນະ ທັງສອງເມວນະຄະເນາະ ທັງສອງເມວນະ ເຕວາງ ເຕກາດຕິດຕັ້ງວາງໃສ່ເໜືອລົດ ເປັນລົດ 10 ລໍ້ນະຄະເນາະ ເປັນລົດ PL ນະຄະເນາະ ເປັນລົດນະຄະເນາະ ເປັນລົດອັນກາ 10 ໝາກ ອັນໝາກໂຕນີ້ກະວາງເໜືອນັ້ນ ເຮັດນັ້ນກໍແທງລົດແທງເມວກໍເປັນລົດຕະຂາບນະຄະເນາະ ລົດຕີນຕະຂາບກໍໝາຍເຖິງລົດຕີນແມງຈະລາງນະຄະເນາະ ລົດຕີນແມງຈະລາງໝາຍເຖິງ ຮ້ອງວ່າກາວຸກນະຄະ ຈັ່ງໃດຄະ ເປັນຕີນຈັ່ງນັ້ນ ແ ເຮັດກະໄດ້ກໍວາງໂຕນັ້ນ ເພາະວ່າຢື້ລູກໄກ່ເໜືອລົດນັ້ນ ຢື້ຂຶ້ນກັນນະ ມັນແມ່ນອ່ອງຕີມັນກຳດຽວ ວ່ານັ້ນນະຄະເນາະ. ມີແທ່ງອັນຢື້ໄດ້ໄກ ແລະ ຮາວແຮງນີ້ກໍເປັນແທ່ງໂຕໜຶ່ງອັນໃໝ່ໆນະຄະເນາະ. ອັນໃໝ່ໆ ອັນຢື້ໄດ້ໄກ ແລະ ຮາວແຮງນີ້ ມີແທ່ງທີ່ອັນເມືອງໂກເຣຍເໜືອນັ້ນ ໄດ້ມີການອຸບໂອເຂົ້າສູ່ປາງກຸມກັນຕັ້ງກອງທັບແຫ່ງຣັດເຊຍ ນັ້ນກໍຜູ້ນຳຣັດເຊຍ ປະທານາທິບໍດີ ຄຸນປູຕິນ ຜູ້ນຳຣັດເຊຍ ທີ່ໃນຍາມພ້ອມດຽວໃນຂະນະທີ່ໄດ້ສົ່ງເຂົ້າມາແທ່ງ ອັນນີ້ກໍເປັນຂີປະນາວຸດ ຮ້ອງວ່າ KN-30 ນະຄະ KN-30 ນັ້ນ ລາຍວ່າສົ່ງມາປັນໃໝ່ໆ ກຳນະຄະ KN-30-11C ນະຄະເນາະ. ໂຕນີ້ມີຕັ້ງເລື່ອງອັນວ່າທີ່ຢື້ໄດ້ຕັ້ງໄກມາໃນ 900 ຫຼັກໄມທະເລນະຄະເນາະ. 900 ຫຼັກໄມທະເລນີ້ ເຮັດໃຫ້ໂຕນີ້ທີ່ອາດເຮັດໃຫ້ທາງຝ່າຍທາງໂຕເຮສະກັດ ມັນກໍໂຕເຮສັນຍາຂອງເມືອງຢູເຄຣນນີ້ ອາດທີ່ເຮລະຫຍາບ ຕາທີ່ງຽບໄດ້ ໝາກໂຕນັ້ນ ຕາທີ່ງຽບໄດ້ສັນຍາມາບວງປຸງຂຶ້ນມາເຖິງຫາວໃນທີ່ງຽບລະຫຍາບກຳໃນ ດ້ວຍລ່ອງ KN-30 ໂຕໃໝ່ໃນຂະນະ 11C ນັ້ນ ຢື້ໄດ້ຕາ 900 ຫຼັກໄມທະເລໃນການໄລ່ວ່າຮາວແຮງເໝືອນກັນ. ເລີເຊໃນຫຳກາຫາມີການໄລ່ສົ່ງທະຫານ ຈຸ້ມເປັນແຮງເສິກພາຍຫຼັງເມືອງໂກເຣຍເໜືອຕາ 90 ກໍໃນການເນາະ 90 ກໍ ເພື່ອຕາທີ່ເຂົ້າມາເຖິງໃນເມືອງຣັດເຊຍ ເພື່ອຕາທີ່ຄວບຄຸມກຳກ່ຽວກັບເລື່ອງອາວຸດລັກນະ ຂີປະນາວຸດໂຕນັ້ນ ໂດຍລອງມັນຈະໄດ້ມີຄົນເມືອງໂກເຣຍເໜືອ ນັ້ນກໍທະຫານໂກເຣຍເໜືອໃນພາຍຫຼັງອັນລົງແລ່ນໃນການປ່ອຍຂີປະນາວຸດ ແລະ ຄວບຄຸມໂຕນັ້ນຄະນະ ໄດ້ສົ່ງທະຫານເຂົ້າມາຕາ 90 ກໍຄະເນາະ ເຂົ້າມາຊ່ວຍ ເພື່ອທີ່ມາຊ່ວຍໝາກມືຈິນຍາມລັກນະ ຂີປະນາວຸດທັງຫຼາຍ ອັນທີ່ເມືອງໂກເຣຍເໜືອໄດ້ສົ່ງມາໃນຮ້ອງວ່າ KN-24 KN-23 KN-30 ນະຄະເນາະ. ໂຕນັ້ນໄດ້ວ່າແຮງ ຊື່ເຕັມທັງໝົດ KN-502 ນະຄະ ເປັນຂອງເມືອງໂກເຣຍເໜືອ ໄດ້ວ່າເປັນໝາກທີ່ອັນ ກູວັນວັນແນ່ທີ່ອັນໄດ້ມີປາງຕຶກຊຸກຍຸງກັນ ເປັນປາງຕຶກກັນມາຕັ້ງເມື່ອປີ 2023 ໃນ ຝ່າຍທາງໂກເຣຍເໜືອໄດ້ຊ່ວຍແຮງເຂົ້າມາ ໝາກມືຈິນຍາມລັກນະ ກອງກາງຂີປະນາວຸດມາເຖິງໃນປີ 2026 ໃນ ກໍຕັ້ງມີ ກໍເປັນໂອ້ຍດີທັງໂກເຣຍເໜືອ ແລະ ຣັດເຊຍໃນ ຢິບມືໝັ້ນໝາຍເປັນໃຕ້ກໍໂອ້ຍດີກັນເສ ໄລ່ສົ່ງຊ່ວຍເຂົ້າມາ ສິນຄ້າສົ່ງທັງເອງແຮງເສິກເຂົ້າມາ ເພື່ອຕາທີ່ລໍຕຶກໜ້າເສິກຊູຢູເຄຣນໃນຄະເນາະ. ໄລ່ວ່າໝາກໂຕໃນໄປໂດຍເງົາລາຍວ່າທີ່ເປັນຈຶ່ງຫື ກ່ຽວກັບເລື່ອງຂີປະນາວຸດອັນສົ່ງເຂົ້າມາໃໝ່ໆໃນກໍ KN-30 ໂຕໃໝ່ທີ່ສຸດ ແລ້ວກໍ 11C ໃນຄະເນາະ ຕາ 900 ຫຼັກໄມທະເລ ຕັ້ງຢື້ກາຍມັນ ເຮັດໃຫ້ໂຕເຮສັນຍາກໍເຮລະຫຍາບ ແງບລະຫຍາບ ນັ້ນກໍໂຕເຮສັນຍາຕາທີ່ຈັດການໄປທາງເໜືອກາງຫາວໃນ ຢື້ບໍ່ຄະລາຍ ເພາະວ່າໂຕໃນມັນໄດ້ເຮັດມາໃໝ່ໆ ແຄມ ອັນລົງແລ່ນໄດ້ໄວ ແລ້ວກໍຢື້ໄດ້ຕາ 900 ຈຳໆ 1000 ຫຼັກໄມທະເລຄະເນາະ ໂຕໃນ ໄລ່ວ່າເປັນເງົາລາຍບໍ່ແຄມຕອນຕາເມືອງຢູເຄຣນ ແລະ ຣັດເຊຍນະຄະເນາະ. ມີພາຍທາງກອງທັບເອງແຮງເມືອງໂກເຣຍເໜືອ ແລະ ຊ່ວຍເຂົ້າມາຫຼາຍຊື່ຫຼາຍມິວນະຄະເນາະ ເຮັດໃຫ້ປາງຕຶກໃນມັນລາມກວ່າເພກວ່າ ຍາມໄວຫັ້ນໂດຍຍາມພ້ອມຢູ່ນະຄະເນາະ. ຕອນຕາຫົວຂໍ້ຂ່າວເງົາກ່ຽວກັບເລື່ອງຂີປະນາວຸດທັງຫຼາຍທີ່ອັນຣັດເຊຍໄດ້ໃຊ້ ຍາມພ້ອມຢູ່ ເຂົາກໍໄດ້ມາລາດໂດຍລອງເປັນຄຳໃຕ້ນະຄະເນາະ ເປັນພາສາຄວາມໃຕ້ ຫົວປາກເຕັມໜັງຫື ພໍ່ແມ່ພີ່ນ້ອງເຮົາເຂົາຜູ້ໃຈຜູ້ຕົນຜູ້ບ້ານໃນເມືອງໃຕ້ປອດພື້ນ ທີ່ຢູ່ຈຳຢູ່ໃຈ ທີ່ຢູ່ຈຳຢູ່ໄກກູ່ອ່ອງຕີ ທີ່ພີ່ນ້ອງຊາວເຄືອໃຕ້ເຮົາຜູ້ທີ່ສົນໃຈພະສາສະໜາ ຕິດຕາມຂ່າວສານບ້ານເມືອງນັ້ນນະຄະເນາະ. ຂ້າເຮົາກໍເທລະເອົາມາຝາກຕອນ ບອກລາດບອກແລງແຈ້ງເຖິງພໍ່ແມ່ພີ່ນ້ອງເຮົາເຂົານະຄະເນາະ. ຕອນຕາຫົວຂໍ້ຂ່າວ ແລ້ວກໍມີຫຍັງນະ ກ່ຽວກັບເລື່ອງຂີປະນາວຸດທັງຫຼາຍທີ່ອັນຣັດເຊຍໄດ້ໃຊ້ຢູ່ນັ້ນ ເປັນຂອງເມືອງໂກເຣຍເໜືອພ້ອມນະຄະເນາະ. ຕອນຕາວັດໄປກໍຍິນຊົມພໍ່ແມ່ພີ່ນ້ອງເຮົາເຂົາ ນຳທີ່ເຂົ້າມາບັນປັນແຮງຂ້າເຮົາໃນຊ່ອງຂ່າວຄືຕອນກູຮ້ອງນັ້ນນະຄະເນາະ. ຢ່າລືມເຂົ້າກົດໄລ ກົດແຊ ກົດຕິດຕາມ ກົດຫີນກັນຂ້າເຮົາໜັງໃຫ້ບໍ່ໄດ້ໄລຕິດຕາມຂ່າວສານບ້ານເມືອງໃໝ່ໆນັ້ນນະ ມີຂ່າວຈຶ່ງຫືອັບເດດໃໝ່ໆ ຂ້າເຮົາກໍຊິມາລົງປັນພໍ່ແມ່ພີ່ນ້ອງເຮົາເຂົາໃຫ້ໄດ້ຖອກໄດ້ຍິນກັນ ຄູ່ເຈົ້າຄູ່ຕົນຄູ່ປ້ານະຄະເນາະ. ພໍ່ແມ່ພີ່ນ້ອງເຮົາເຂົາ ຂ້າສັງເກດວ່າມີຂ່າວເງົາຈຶ່ງຫືໃໝ່ໆ ຂ້າເຮົາກໍຊິມາອັບເດດລົງປັນແຮງນະຄະເນາະ. ໄໝສົງຜູ້ກໍຂ້າ ຕອນຕາວັດໄປກໍຍິນຊົມຂອບຄຸນນະຄະ ໄໝສົງ.